ສະບາຍດີຕອນຄ່ຳເນາະທຸກຄົນ. ມື້ນີ້ຫຼ້ານ້ອຍຊິພາໄປທົວ ໄປທ່ຽວແຄມຫີນສົ້ມໃນຍາມຄ່ຳຄືນລາຕີ ວ່າຊິເປັນແນວໃດເນາະ. ໄປເບິ່ງນຳກັນເດີ້. ອັນນີ້ແມ່ນຍິນດີຕ້ອນຮັບເຂົ້າສູ່ແຄມຫີນສົ້ມເນາະ. ອັນນີ້ແມ່ນແຄມຄົນງານ ແຄມຊູເປີໄວເຊີ ເມເນເຈີຫຍັງທີ່ມາພັກຢູ່ນີ້ໝົດເນາະ. ບັນດາຫົວໜ້າທີ່ວ່າທັງຄົນລາວ ແລະ ຕ່າງປະເທດແມ່ນຈະພັກຢູ່ໃນແຄມນີ້ເນາະ. ດຽວຫຼ້ານ້ອຍຊິພາໄປເບິ່ງ ມື້ນີ້ຫຼ້ານ້ອຍຊິໄປເບິ່ງເຂົາຕີບູນເນາະ. ຟາກທາງນີ້ແມ່ນເດີ່ນເຕະບານເນາະ ເດ້ ເດີ່ນເຕະບານນີ້ ທາງຂ້າງໆຕຶກໂຕນີ້ແມ່ນເດີ່ນຕີດອກເນາະ. ດຽວຫຼ້ານ້ອຍຊິພາໄປທ່ຽວແຄມຫີນສົ້ມມື້ນີ້ນະເນາະ. ທຸກຄົນໄປນຳຫຼ້ານ້ອຍເດີ້ເນາະ. ອັນນີ້ແມ່ນລົດທີ່ວ່າບັນດາຫົວໜ້າເພິ່ນເນາະ ທີ່ວ່າຂີ່ມາແຕ່ຈາກໄຊງານ ແລ້ວກໍມາຈອດຢູ່ນີ້. ແຕ່ຖ້າວ່າພະນັກງານປົກກະຕິ ພະນັກງານທຳມະດາແມ່ນເພິ່ນຂັບລົດມາເອງເນາະ. ອັນນີ້ຫຼ້ານ້ອຍຮອດເດີ່ນຕີບູນແລ້ວ ທຸກຄົນມາເບິ່ງນຳກັນເດີ້ເນາະ. ແຮງໆເດີ ຍັງ ຕີລະເກມ ຕີລະເກມ ໄດ້ສອງແທ້ ສອງແລ້ວ ສອງແລ້ວ ເຂົ້າ ຕີເລີຍ ຕີເລີຍ ສາມ ເກັ່ງຕ່ຳກວ່າ. ບໍ່ຖືກ ເອົາ ຕີໄດ້ສາມ ຕີນີ້ໄດ້ສາມນີ້ ໂອ້ ຕີຈອດໄດ້ສີ່ມາແລ້ວ ຕີຈອດນະ ໂອ້ຍ ອ້າຍກັບນ້ອງມວຍດຽວກັນ ຕ້ອງໄປຕີ ເອົາເລີຍ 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 ບໍ່ເປັນຫຍັງ ມີຂອງ ມີຂອງ ບໍ່ນະ ມັນຍັງຕີ ມັນຄືເຮັດແນວນັ້ນ. ໄປຕໍ່ເລີຍທຸກຄົນ, ດຽວຫຼ້ານ້ອຍພາໄປເບິ່ງບ່ອນທີ່ເຂົາເຈົ້າຕີດອກປີກໄກ່ເນາະ. ເປັນກິລາທີ່ຫຼ້ານ້ອຍມັກທີ່ສຸດ, ຕີດອກປີກໄກ່, ໄປຊົມນຳກັນເດີ້. ຫຼັງຈາກເຮົາຊົມເຂົາເຈົ້າຕີດອກປີກໄກ່ແລ້ວເນາະ, ຫຼ້ານ້ອຍຊິພາໄປບ່ອນຈິມ ຫຼືວ່າບ່ອນສູນອອກກຳລັງກາຍເນາະ, ມີຄົບວົງຈອນເລີຍທຸກຄົນ, ໄປຊົມນຳກັນເດີ້. ຢູ່ບໍລິສັດນະເນາະ ມີກິລາຄົບວົງຈອນ, ມີຕີບູນ ເຕະກະຕໍ້, ຕີດອກປີກໄກ່, ຕີປິງປອງ, ເຕະບານ, ຕີບານ ແລ້ວກໍມີສູນອອກກຳລັງກາຍເນາະ. ເພາະວ່າພະນັກງານທຸກຄົນທີ່ຫຼັງຈາກເລີກວຽກ 6 ໂມງ ຫຼື 6 ໂມງເຄິ່ງ ຈະກັບມາແຄມ ແລ້ວກໍມີສູນທີ່ໃຫ້ອອກກຳລັງກາຍເນາະ. ແລ້ວແຕ່ຜູ້ຖະໜັດ ແລ້ວແຕ່ຜູ້ມັກ, ນີ້ເປັນສະຫວັດດີການຂອງທາງບໍລິສັດທີ່ວ່າເພິ່ນໃຫ້ເນາະ, ທີ່ວ່າໃຫ້ພະນັກງານມີສຸຂະພາບແຂງແຮງດີເນາະ. ຖ້າຜູ້ໃດມັກກິລາແບບໃດກໍໄປແບບນັ້ນເນາະ. ຫຼ້ານ້ອຍເຄີຍມາຈິມນີ້ສອງສາມເທື່ອແຫຼະ ແຕ່ບໍ່ໄຫວ. ຫຼ້ານ້ອຍບໍ່ມັກປານໃດເນາະ. ຫຼ້ານ້ອຍມັກແຕ່ຊິໄປຕີດອກສ່ວນຫຼາຍນະ. ຫຼ້ານ້ອຍມາແຕ່ລະເທື່ອແມ່ນເອົາໄມ້ຕີດອກມາເນາະ, ແຕ່ວ່າຊຸດນີ້ຫຼ້ານ້ອຍບໍ່ໄດ້ເອົາໄມ້ຕີດອກມາ. ຫຼ້ານ້ອຍຄືຊິບໍ່ໄດ້ຕີດອກແລ້ວ ເພາະວ່າບໍ່ມີໄມ້. ດຽວຖ້າຖາມເບິ່ງໝູ່ກ່ອນ ແລ້ວຊິໄປຕີນຳເຂົາເຈົ້າເນາະ. ຫຼ້ານ້ອຍກໍມາຖີບປ້ອງແປ້ງປ້ອງແປ້ງໜ້ອຍໜຶ່ງ ນີ້ປະມານນີ້ແຫຼະ. ປານວ່າມາເຊລຟີເນາະ. ປັນມາເຊລຟີຊື່ໆເນາະ ຫຼ້ານ້ອຍກໍຊິພາກັບຫໍພັກແລ້ວບາດນີ້ນະ. ດຽວກັບໄປເບິ່ງແຄມຫຼ້ານ້ອຍເດີ ໄປເບິ່ງບ່ອນຫຼ້ານ້ອຍນອນເນາະ ວ່າຫຼ້ານ້ອຍຊິພາໄປທ່ຽວທາງໃດເນາະ. ນີ້ຫຼ້ານ້ອຍກາຍມາທາງຫ້ອງອາຫານ ອັນນີ້ແມ່ນຫ້ອງອາຫານເນາະ ແລ້ວກະດຽວຫຼ້ານ້ອຍຊິກັບແລ້ວເນາະທຸກຄົນ. ດຽວຫຼ້ານ້ອຍພາຊົມບັນຍາກາດຕອນກັບເນາະ. ນີ້ ອັນນີ້ຈະເປັນເດີ່ນເຕະບານເນາະ ທາງຫຼັງ ອ້າຍເພິ່ນລົມເມຍເພິ່ນຢູ່ ໄປລັກຖ່າຍເອົາເພິ່ນເນາະ. ຈາກນັ້ນແມ່ນສະໜາມຕີດອກປີກໄກ່ເນາະ. ຢູ່ນີ້ແມ່ນມີຄົບວົງຈອນ ແລ້ວກໍເຮັດໃຫ້ພະນັກງານທຸກຄົນຕ້ອງມີຄວາມປອດໄພ 100% ຫ້າມພະນັກງານເຈັບ ຫ້າມພະນັກງານເປັນ ນີ້ແມ່ນສະຫວັດດີການຂອງເພິ່ນເນາະ. ແລ້ວກໍມີລາວກາດ ມີ ລປພ ຍາມຕະຫຼອດ 24 ຊົ່ວໂມງເນາະ. ອັນນີ້ແຄມຄົນງານກໍຈະເປັນແຄມຕຶກສອງຊັ້ນ ແຕ່ລະຊັ້ນກໍມີສີ່ຫ້ອງເນາະ ແຕ່ລະຊັ້ນມີສີ່ຫ້ອງ ຫ້ອງໜຶ່ງສອງຕຽງນອນເນາະ. ແຕ່ຫຼ້ານ້ອຍນອນຕຽງດຽວ ເພາະວ່າເຂົາເຈົ້າຈັດໃຫ້ນອນຕຽງດຽວ. ແລ້ວກໍຈະມີບາທີ່ວ່າສາມາດໄປຊື້ເບຍມາກິນໄດ້ເນາະ ແຕ່ວ່າກິນຢູ່ໃນບາກໍໄດ້ ຫຼືກິນຢູ່ເດີ່ນບຸນ ຫຼືເດີ່ນເຕະບານກໍໄດ້ ເພາະວ່າຊ່ວງນີ້ເພິ່ນບໍ່ຢາກໃຫ້ກິນຢູ່ໃນບາປານໃດ ເພາະວ່າຢ້ານໂຄວິດຫຼາຍເນາະ ໂຄວິດກຳລັງລະບາດ ແລ້ວກໍເລີຍວ່າໃຫ້ແຍກກັນເນາະ. ຫຼ້ານ້ອຍກຳລັງຊິກັບບ້ານແລ້ວທຸກຄົນ ຊິກັບບ້ານຫໍພັກຫຼ້ານ້ອຍເນາະ ຫຼ້ານ້ອຍຊິກັບຫໍພັກແລ້ວ. ແຕ່ຫຼ້ານ້ອຍກຳລັງຍ່າງໄປເນາະ. ນີ້ ຂຶ້ນຂັ້ນໄດໄປໜ້ອຍໜຶ່ງນີ້ ຕຶກນີ້ແຫຼະ ຕຶກຫຼ້ານ້ອຍຢູ່ນະ ຫຼ້ານ້ອຍພັກຢູ່ນີ້ເນາະ. ແຕ່ວ່າຫຼ້ານ້ອຍພັກຢູ່ໃກ້ແຄມທາງໂພດ ເພາະວ່າຢູ່ບໍລິສັດເພິ່ນຕ້ອງຕື່ນແຕ່ເຊົ້າປະມານ 5 ໂມງ ມີສຽງລົດດັງວຶ້ນວັນວຶ້ນວັນ ເພື່ອວ່າທຸກຄົນຈະໄປວຽກເນາະ. ນີ້ ຕຶກກໍຈະສູງຂຶ້ນໄປຕາມສັນພູພຸ້ນແຫຼະເນາະ. ດຽວຫຼ້ານ້ອຍຊິກັບຫໍພັກແລ້ວ ກັບຫ້ອງແລ້ວເນາະ. ອັນນີ້ກໍຝາກທຸກຄົນເປັນກຳລັງໃຈໃຫ້ສາວຫຼ້ານ້ອຍ ສາວຊຽງຂວາງແດ່ເດີເນາະ. ຝາກຕິດຕາມຊົມຄລິບຕໍ່ໄປແດ່ ເພາະວ່າຈຶ່ງຈະໄດ້ຮູ້ວ່າຫຼ້ານ້ອຍມາຢູ່ເຊໂປນເປັນແນວໃດ ດຳລົງຊີວິດແນວໃດເນາະ. ດຽວຫຼ້ານ້ອຍຊິອັບເດດ ແລ້ວກໍຊິເອົາລົງໃຫ້ທຸກຄົນໄດ້ຮັບຮູ້ ແລ້ວກໍຮັບຊົມນຳເນາະ. ຂອບອົກຂອບໃຈທຸກກຳລັງໃຈເດີເນາະ.